ສະບາຍດີ, ວິດີໂອນີ້ຈະແນະນຳທ່ານໃນການດາວໂຫຼດ ແລະ ນຳໃຊ້ແອັບ Cam Scanner ໃນມືຖືຂອງທ່ານ. ຂັ້ນຕອນທຳອິດແມ່ນເຮົາຈະແນະນຳການດາວໂຫຼດແອັບ. ໃຫ້ທ່ານເຂົ້າໄປທີ່ Play Store ແລ້ວພິມຄຳວ່າ Cam Scanner ໃສ່ບລັອກຄົ້ນຫາແອັບ. ຫຼັງຈາກພິມຊື່ໃສ່ໝົດແລ້ວ ໃຫ້ທ່ານກົດທີ່ເຄື່ອງໝາຍຄົ້ນຫາ. ຫຼັງຈາກນັ້ນໃຫ້ທ່ານກົດທີ່ຄຳວ່າ Install ເພື່ອຕິດຕັ້ງແອັບດັ່ງກ່າວລົງໃນມືຖືຂອງທ່ານ. ຕໍ່ມາແມ່ນເຮົາຈະແນະນຳການລົງທະບຽນນຳໃຊ້ແອັບ. ໃຫ້ທ່ານເຂົ້າໄປທີ່ແອັບ Cam Scanner ແລ້ວກົດທີ່ຄຳວ່າ Allow ໃຫ້ເລື່ອນໄປຈົນສຸດ ແລ້ວກົດທີ່ຄຳວ່າ Skip ແລ້ວກົດທີ່ຄຳວ່າ Register ເພື່ອລົງທະບຽນ. ໃຫ້ທ່ານກົດທີ່ຄຳວ່າ Phone Number ແລ້ວກົດໃສ່ບລັອກທຳອິດເພື່ອເລືອກລະຫັດປະເທດລາວ. ແລ້ວຕໍ່ມາແມ່ນໃຫ້ໃສ່ເບີໂທຂອງທ່ານ. ຫຼັງຈາກນັ້ນໃຫ້ກົດທີ່ຄຳວ່າ Verify Code ແລ້ວແອັບ Cam Scanner ຈະສົ່ງລະຫັດເຂົ້າທີ່ຂໍ້ຄວາມຂອງທ່ານ. ແລ້ວໃຫ້ທ່ານເຂົ້າໄປເບິ່ງທີ່ກ່ອງຂໍ້ຄວາມຂອງທ່ານ. ແລ້ວຈື່ເອົາລະຫັດດັ່ງກ່າວທີ່ແອັບ Cam Scanner ສົ່ງມາໃຫ້. ເອົາລະຫັດດັ່ງກ່າວມາພິມໃສ່ບລັອກນີ້ ແລ້ວກົດຄຳວ່າ Next. ຕໍ່ມາບລັອກທຳອິດແມ່ນໃຫ້ໃສ່ລະຫັດຜ່ານຂອງທ່ານ. ແລະ ບລັອກທີສອງແມ່ນຢືນຢັນລະຫັດຜ່ານ. ແລ້ວຫຼັງຈາກນັ້ນກົດທີ່ຄຳວ່າ Confirm. ເມື່ອໜ້າຕ່າງນີ້ປາກົດຂຶ້ນມາ ກໍສະແດງວ່າການລົງທະບຽນນຳໃຊ້ແອັບແມ່ນສຳເລັດແລ້ວ. ຕໍ່ມາຈະເປັນການແນະນຳການນຳໃຊ້ແອັບ. ທຳອິດໃຫ້ເຂົ້າໄປທີ່ແອັບ Cam Scanner ແລ້ວກົດໃສ່ທີ່ເຄື່ອງໝາຍຄູນຕາມລູກສອນຊີ້ບອກ. ກົດໃສ່ທີ່ກ້ອງຖ່າຍຮູບ. ກົດໃສ່ທີ່ຄຳວ່າ Allow ແລ້ວກົດໃສ່ທີ່ເຄື່ອງໝາຍຄູນຕາມລູກສອນຊີ້ບອກ. ຕໍ່ມາແມ່ນໃຫ້ທ່ານນຳເອົາເອກະສານທີ່ທ່ານຕ້ອງການສ້າງເປັນໄຟລ໌ PDF ເຂົ້າມາສະແກນ ໂດຍກົດທີ່ປຸ່ມກ້ອງ ແລ້ວກົດທີ່ຄຳວ່າ Next ແລ້ວກົດທີ່ຄຳວ່າ Save. ແລ້ວນຳເອກະສານໃບທີສອງທີ່ທ່ານຕ້ອງການສະແກນ ເຂົ້າມາສະແກນອີກຄັ້ງ. ເມື່ອເອກະສານທຸກສະບັບທີ່ທ່ານຕ້ອງການສະແກນນຳມາສະແກນທັງໝົດແລ້ວ, ໃຫ້ກົດທີ່ເຄື່ອງໝາຍ PDF ຕາມລູກສອນຊີ້ບອກ. ມາຮອດຂັ້ນຕອນນີ້, ເອກະສານຂອງທ່ານແມ່ນສ້າງເປັນໄຟລ໌ PDF ສຳເລັດແລ້ວ ແລະ ເອກະສານດັ່ງກ່າວແມ່ນຈະຖືກເກັບໄວ້ຢູ່ທີ່ໂຟນເດີ Cam Scanner ໃນໂທລະສັບຂອງທ່ານ. ແລະ ຢູ່ໃນນີ້ທ່ານກໍສາມາດທຳການດັດແປງຊື່ຂອງໄຟລ໌ເອກະສານໄດ້. ເຊິ່ງຂັ້ນຕອນນີ້ຈະເປັນຕົວຢ່າງການອັບໂຫຼດໄຟລ໌ PDF ຢູ່ໃນແອັບ Woodpecker.